ກຳລັງເລີ່ມ. ມາເບິ່ງກັນພີ່ນ້ອງ ມື້ນີ້ຊິແລ້ວບໍ່? ຄັນແມ່ນບໍ່ແລ້ວ ບັດທີນີ້ກໍຊິເທເອງເດ້ບັດນີ້. ຄັນແມ່ນບໍ່ພໍກະໜ້າຈະບໍ່ຫຼາຍປານໃດພີ່ນ້ອງເອີຍ. ນີ້ປະມານນີ້ເລີຍ ຈະເທໄປນີ້ເລີຍ. ອໍ ເທແຕ່ພຸ້ນມາ. ນີ້ພີ່ນ້ອງ ພໍ່ເພິ່ນ ພໍ່ໃຫຍ່ເສີດພາເທແຕ່ນີ້ໄປເນາະພີ່ນ້ອງເນາະ. ນີ້ ດຽວເຮົາມາເບິ່ງກັນພີ່ນ້ອງວ່າ ປູນໂຕນໜຶ່ງນະ ຈະແລ້ວບໍ່ພີ່ນ້ອງມື້ນີ້. ຖ້າຫາກວ່າມື້ນີ້ບໍ່ແລ້ວກໍຄືຈະບໍ່ໄດ້ຈ້າງແລ້ວເດ້ບັດນີ້ ຈະໃຫ້ບ່າວດອນຄ່ອຍເທໄປເນາະພີ່ນ້ອງ. ຖ້າຫາກວ່າບໍ່ພໍກະຊິບໍ່ພໍບໍ່ຫຼາຍປານໃດພີ່ນ້ອງ ໜ້າຈະປະມານສີ່ຫ້າສອບປະມານນີ້ເນາະພີ່ນ້ອງເນາະ. ກໍຊິໃຫ້ບ່າວດອນເທເອງເນາະພີ່ນ້ອງ ເທໄປມື້ລະສອບສອງສອບເນາະພີ່ນ້ອງເນາະ ເພາະວ່າມັນຍັງເຫຼືອບໍ່ຫຼາຍເນາະພີ່ນ້ອງ. ເດ້ ເປັນປະມານນີ້ເລີຍເດີ. ພໍເທແລ້ວ ແລ້ວກໍມັນກໍງາມຄືວ່ານັ້ນແຫຼະພີ່ນ້ອງເອີຍ. ເດ້ ພໍ່ໃຫຍ່ເສີດພາເທແຕ່ນີ້ໄປເນາະພີ່ນ້ອງເນາະ ເທໄປທີ່ນີ້ເລີຍ ໄປຫາໜ້າບ້ານ. ຢູ່ທາງນີ້ຍັງບໍ່ເທເດີພີ່ນ້ອງ ຢູ່ຫຼັງບ້ານ. ຢູ່ນີ້ກໍຈະຕົກຢູ່ປະມານສາມສີ່ສອບ ປະມານຫ້າສອບພຸ້ນເດ້ພີ່ນ້ອງເອີຍ. ນີ້ກໍ ໂອເຄພີ່ນ້ອງ ເຮົາມາເບິ່ງກັນວ່າມື້ນີ້ຈະແລ້ວບໍ່ ປູນໂຕນໜຶ່ງເນາະພີ່ນ້ອງເນາະ. ຕອນນີ້ສາວຕຸກກໍມາເຮັດກິນຄືເກົ່າ. ນີ້ທອດໝູເດ້ພີ່ນ້ອງ ມື້ນີ້ເມນູທອດໝູຈ້າ. ນີ້ພີ່ນ້ອງ ຫຼັງຈາກກິນເຂົ້າແລ້ວ ຕໍ່ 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 ຈ້າງກະສ່ຳເກົ່າພີ່ນ້ອງ ລວມທັງຄົນຕົວເອງກະເຈັດຄົນເນາະພີ່ນ້ອງເນາະ. ສະຫຼຸບໄດ້ຄ່າແຮງກໍຄືຄົນລະ 200,000 ເນາະພີ່ນ້ອງ. ຖ້າຄິດເປັນເງິນບາດກໍປະມານ 294 ບາດເນາະພີ່ນ້ອງ. ອັນນີ້ເຮັດບໍ່ໄດ້ເບິດມື້ເດ້ພີ່ນ້ອງ ເລີ່ມເຮັດປະມານ 8 ໂມງເນາະພີ່ນ້ອງ. ອັນນີ້ປະມານຊ່ວງບ່າຍ ປະມານບ່າຍ 2 ກະໜ້າຈະເສັດແລ້ວລະພີ່ນ້ອງ. ນີ້ແຫຼະພີ່ນ້ອງ ຄ່າຊ່າງຢູ່ທີ່ບ້ານຂອງສາວຕຸກນະ ຖ້າຫາກວ່າເປັນງານທີ່ຂອນໜັກແບບນີ້ນະ ໄດ້ຄ່າແຮງຫຼາຍເດ້ພີ່ນ້ອງ. ແບບວ່າເຮັດແຄ່ບໍ່ກີ່ຊົ່ວໂມງກໍໄດ້ເງິນປະມານ 200 ເກືອບ 300 ແລ້ວເນາະພີ່ນ້ອງເນາະ. ແຕ່ວ່າມັນເປັນງານທີ່ໜັກພີ່ນ້ອງ ຖ້າຫາກວ່າຈະໃຫ້ເຮັດຄູ່ມື້ນີ້ກະຄືຊິເຮັດບໍ່ໄຫວດອກພີ່ນ້ອງເອີຍ. ມັນໜັກ ມັນໜັກເກີນໄປຫັ້ນນະ ຄົນກໍຄືຊິບໍ່ເຮັດບໍ່ໄຫວ ຖ້າຫາກວ່າເຮັດຄູ່ມື້ແບບນີ້ນະ. ແຕ່ຖ້າຫາກວ່າຄິດວ່າໄດ້ເງິນຫຼາຍບໍ່ ກໍໄດ້ເງິນຫຼາຍເດ້ພີ່ນ້ອງ. ເຮັດແຄ່ບໍ່ກີ່ຊົ່ວໂມງນະ ປະມານ 5 ຊົ່ວໂມງ 6 ຊົ່ວໂມງນະພີ່ນ້ອງ ໄດ້ເງິນເປັນເງິນບາດກໍປະມານເກືອບ 300 ແລ້ວເນາະພີ່ນ້ອງເນາະ. ໄດ້ເງິນຫຼາຍເດ້ພີ່ນ້ອງ ແຕ່ຖ້າຫາກວ່າຈະໃຫ້ເຮັດຄູ່ມື້ແບບນີ້ນະ ພາກັນເຮັດບໍ່ໄຫວດອກພີ່ນ້ອງ ມັນໜັກ. ນີ້ພີ່ນ້ອງ ຊ່າງເຮົາກໍເຮັດກັນຢ່າຂະໝຸກຂະໝຸຍພີ່ນ້ອງເອີຍ ພາກັນເມື່ອຍວ່າຊັ້ນ ເມົາແດດພີ່ນ້ອງ. ແດດມື້ນີ້ແຮງໆ ພີ່ນ້ອງ ເຖິງຈະມີລົມແຕ່ວ່າແດດແຮງແຮງອີ່ຫຼີພີ່ນ້ອງເອີຍ. ສາວຕຸກອອກມາແຄ່ແປັບດຽວ ສາວຕຸກຍັງແດດເລີຍນີ້ ໃສ່ເສື້ອແຂນຍາວມາອີກພີ່ນ້ອງ ຖ້າບໍ່ໃສ່ນີ້ບໍ່ໄຫວ ແດດ. ພໍ່ໃຫຍ່ເສີດກໍເຮັດນຳຂະໝຸກຂະໝຸຍພີ່ນ້ອງ ແດດກໍແດດ ເພິ່ນເປັນຄົນປາດໜ້າເນາະພີ່ນ້ອງເນາະ. ຖ້າຫາກວ່າເພິ່ນບໍ່ປາດກໍບໍ່ມີຄົນປາດເນາະ. ຖ້າວ່າຄົນອື່ນປາດໄດ້ບໍ່ ປາດໄດ້ຫັ້ນນະພີ່ນ້ອງ ແຕ່ວ່າເພິ່ນກໍຢາກຊ່ວຍເນາະພີ່ນ້ອງ. ເອົາ ເສັດແລ້ວ ຍາວໄປບໍ່? ຊ່າງຍາວໄປບໍ່ມື້ນີ້? ມື້ນີ້ຍາວໄປບໍ່? ຍາວແດດ ຍາວແດດບໍ່? ຍາວແດດພີ່ນ້ອງເອີຍ ທັງແດດທັງຮ້ອນ ຮ້ອນ. ເຢ້ ໃນທີ່ສຸດກໍເສັດແລ້ວ ເຫຼືອສອງສອບບໍ? ຮະ? ເຫຼືອສອງສອບບໍ? ໄປໃສບັດນີ້? ເອົາໄປໃສບັດນີ້? ຮະ? ເສັດແລ້ວພີ່ນ້ອງ ຮຽບຮ້ອຍ. ຕໍ່ອັນຫຼຸດນັ້ນແລ້ວ 75 ແກ່ມາໃຫ້ຮອດເຮືອນ 75. ເສັດພາລະກິດ ເຕີມພະລັງ ເຕີມພະລັງດ້ວຍຫຍັງ? ສະປອນເຊີ. ເບຍລາວ. ເອົາໄປໃຫ້ນະແມ່ ຕອງນະ ໃຫ້ພໍ່ໃຫຍ່ເສີດ ເບຍລາວ. ເອີ ກິນເບຍລາວເດ້ພີ່ນ້ອງ ເຕີມພະລັງພີ່ນ້ອງເອີຍ. ແນ່ ເສັດພາລະກິດແລ້ວ ຜູ້ທີ່ 8 ຊົ່ວໂມງພີ່ນ້ອງ. ເບຍຜູ້ລະປ໋ອງລະບໍ່ ເບຍເງິນ. ຂອບອົກຂອບໃຈ ຂອບໃຈຫຼາຍໆ ແລ້ວຮຽບຮ້ອຍ. ບຸກຄານເຮົາມື້ອື່ນ ບຸກຄານຕໍ່. ຮັບຊັບ ນີ້ ຂອບໃຈ ຂອບໃຈ. ເດີ ຈັນ ເອົາ ໂອ້ ດອກເນາະ ສົ່ງຄືນ ອອກດອກແລ້ວ ຍັງບໍ່ໄດ້ກຸນກະເປົາ. ໂອເຄພີ່ນ້ອງ ແລ້ວຮຽບຮ້ອຍພີ່ນ້ອງເອີຍ. ອັນນີ້ຄືຜົນງານໂດຍລວມເດີພີ່ນ້ອງ. ນີ້ຮຽບຮ້ອຍແລ້ວ. ໂອ້ ໄປເປີດນ້ຳຢູ່ຂອງຂ້ອຍນີ້. ປູນຍັງບໍ່ໄດ້ແຂງ. ໄປເດີ ເບິ່ງຂ້າງໜ້າກັນພີ່ນ້ອງ. ລືມໃຫ້ພໍ່ໃຫຍ່ເສີດ ພໍ່ໃຫຍ່ເສີດ. ນີ້ ພໍ່ໃຫຍ່ເສີດໄດ້ 500,000 ຜູ້ໃດມື້ນີ້ຜູ້ດຽວ. ຮະ ອ້າວ ເຈົ້າ ເຫັນວ່າກັນຈ່າຍແດ່. ອ້າວ ເບິ່ງກ່ອນ ຖຽງເອົາເງິນ ມີສອງຮອບໃຊ່ໄໝ? ໄດ້ກໍມີ ຊິເບິດແນ່. ເຈົ້າໄດ້ທຸກອາທິດເດ້ 200,000 ບໍ່ດອນຖຽງເອົາເງິນຄ່າແຮງພີ່ນ້ອງ. ໄປເດີ ເບິ່ງພາບລວມຂ້າງໜ້າພີ່ນ້ອງເນາະ. ນີ້ພີ່ນ້ອງ ແລ້ວຮຽບຮ້ອຍແລ້ວຈ້າ. ອັນນີ້ຄືພາບລວມເນາະພີ່ນ້ອງເນາະ. ນີ້ເຮັດປະມານນີ້ເລີຍ ສາວຕຸກບໍ່ໄດ້ເທເຕັມເນາະພີ່ນ້ອງ. ນີ້ ຈົ່ງໄວ້ປະມານນີ້ເລີຍພີ່ນ້ອງ ເອົາໄວ້ປູກຕົ້ນໄມ້ ແລ້ວກະເອົາໄວ້ເຮັດທາງນ້ຳໄຫຼແດ່ເນາະພີ່ນ້ອງ. ແຕ່ວ່າສາວຕຸກນະຕັ້ງໃຈຊິເອົາໄວ້ປູກຜັກ ປູກຕົ້ນໄມ້ໄວ້ກິນເນາະພີ່ນ້ອງເນາະ. ນີ້ ພາບໂດຍລວມແລ້ວແລ້ວພີ່ນ້ອງ. ເຮັດທັງໝົດຄືປະມານ 8 ຊົ່ວໂມງເນາະພີ່ນ້ອງເນາະ. ເຮັດຕັ້ງແຕ່ 8 ໂມງຈົນຮອດ 4 ໂມງເນາະພີ່ນ້ອງເນາະ. ສາວຕຸກຈ່າຍຄ່າແຮງໄປຄົນລະ 200,000 ເນາະພີ່ນ້ອງ ຄິດເປັນເງິນບາດກໍປະມານ 200 ເກືອບ 300 ເນາະພີ່ນ້ອງ 294 ບາດເນາະພີ່ນ້ອງເນາະ. ພີ່ນ້ອງ ອັນນີ້ກໍເຫຼືອຢູ່ສອງກະສອບພີ່ນ້ອງ. ບ່າວດອນເພິ່ນວ່າຈະເອົາໄປເທຢູ່ທີ່ຫຼັງບ້ານຕໍ່ເນາະພີ່ນ້ອງ. ນີ້ກໍຈະເຫຼືອປະມານນີ້ເລີຍ 20 ສອບ ເຫຼືອຢູ່ປະມານສອງສອບເນາະພີ່ນ້ອງເນາະ. ຄືລວມທັງໝົດມື້ນີ້ກະ ລວມທັງຄ່າສ້າງກໍເບິດໄປ 1,200,000 ເນາະພີ່ນ້ອງ. ແຕ່ວ່າບໍ່ໄດ້ຄິດໃສ່ຄ່າແຮ່ກັບຄ່າຊາຍເດ້ພີ່ນ້ອງ. ຄືມື້ກ່ອນສາວຕຸກສັ່ງແຮ່ສັ່ງຊາຍມາ 2,450,000 ເນາະພີ່ນ້ອງເນາະ. ນີ້ ໂອເຄ ແລ້ວຮຽບຮ້ອຍແລ້ວພີ່ນ້ອງ ການເທກັນເປື້ອນຂອງສາວຕຸກເດີ. ບັດນີ້ກໍເສັດສິ້ນແລ້ວພີ່ນ້ອງ. ບັດນີ້ກໍຈະໄປພາລະກິດຕໍ່ໄປ ກໍຄືຊື້ຕາໜ່າງ ຊື້ຫຼັກຮົ້ວມາໄວ້ເຮັດຮົ້ວຢູ່ຫຼັງບ້ານເນາະພີ່ນ້ອງເນາະ. ຕອນນີ້ກໍສະບາຍໃຈໄປອີກຢ່າງໜຶ່ງພີ່ນ້ອງ ກໍຄືເທກັນເປື້ອນເສັດຮຽບຮ້ອຍແລ້ວເນາະພີ່ນ້ອງເນາະ. ໂອເຄພີ່ນ້ອງ ສຳລັບຄລິບນີ້ສາວຕຸກເອງກໍຈະຂໍຈົບລົງເທົ່ານີ້ກ່ອນເດີ. ຝາກໃຫ້ພີ່ນ້ອງຊ່ວຍກົດໄລ ກົດແຊ ກົດຕິດຕາມໃຫ້ຊ່ອງສາວຕຸກ Channel ແດ່ເດີ. ສະບາຍດີ ສະຫວັດດີຄ່ະ.